ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ມື້ນີ້ມາຫາຂຸດຈິລໍເນາະພີ່ນ້ອງ, ຫາກິນຍາມມື້ເຊົ້າ ມາກິນເພນເນາະ, ຫາໄປກິນເພນ ມາຫາຂຸດຈິລໍຢູ່ປ່າ ມາກັບສາວຍິງສອງຄົນ, ແຕ່ວ່າສາວຍິງນະເພິ່ນກົນທາງຫຼັງພຸ້ນແຫຼະ. ໄປເບິ່ງກັນວ່າຊິເປັນຈັ່ງໃດເນາະ, ຂຸດຈິລໍມື້ນີ້ຊິໝານຫຼືບໍ່ເນາະທຸກຄົນ. ນີ້ຄືຂຸດຈິລໍເນາະ, ຂຸດແລກ. ນີ້ເຖິງແລ້ວທຸກຄົນ ຈິລໍ. ນີ້ໄດ້ແລ້ວ ມັນໄດ້ ເຮົາກໍຫັກຂາດີດມັນເນາະ ເພາະວ່າມັນຊິດີດມືເຮົາ. ປາດ ຂຸຍນີ້ແປ້ນໆ ພີ່ນ້ອງ ກໍໄດ້ຢູ່ເພັດ. ປົກກະຕິແລ້ວເຂົາມາກົນອັນຈິລໍຢູ່ໃນປ່ານະ ຊິກຣີດຕົ້ນໄມ້ເນາະ, ແຕ່ວ່າຂຸຍນີ້ນະ ບໍ່ກຣີດ. ຢູ່ແຄມທາງ ສຽງລົດ. ກົນຫາຂຸດຈິລໍກໍບໍ່ຖືກ. ເວລາເຮົາກົນລົງໄປແລ້ວມັນກໍຊິເປັນຮູເນາະ, ເປັນຮູລົງໄປ ເຮົາກໍກົນນຳຮູລົງໄປ. ນີ້ເພິ່ນກໍຄົດງ່ຽວ ບາງທີກໍຊື່ລົງໄປ ບາງທີກໍຄົດ ກໍແລ້ວແຕ່ເນາະ ແລ້ວແຕ່ບາງຮູ. ນີ້ເຖິງແລ້ວພີ່ນ້ອງ ນີ້ດຳໆນະ ອັນນີ້ຄືຈິລໍເນາະ. ດຽວຈະເຄຍຂຶ້ນມາ ນີ້ ນີ້ ຈິລໍກະຊິໂຕມີປີກ ໂຕບໍ່ມີປີກນະ ເພາະວ່າມັນໃຫຍ່ບໍ່ທັນກັນ ໂຕໃຫຍ່ກ່ອນກໍເປັນປີກກ່ອນ. ປາດ ພີ່ນ້ອງ ສາວຍິງນະ ພັດແຕ່ມານະ ຍັງບໍ່ໄດ້ອອກແຕ່ໝ່ອງນີ້ ເພິ່ນວ່າຂົວໄປເລື້ອຍໆ ກໍພໍ້ໄປເລື້ອຍໆ ຮູຈິລໍກໍໄດ້ ເພິ່ນວ່າ ຂົວຫາແບບວ່າ ເພາະວ່າເຮົາອັນເຂົ້າມາກົນຢູ່ປ່າແລ້ວ ເຮົາກໍບໍ່ຢາກຄ່ອຍເຫັນຄວາຍມັນປານໃດ ແລ້ວເຮົາກໍອັນເຄຍໆໃບຕອງອອກ ແລ້ວກໍເຫັນ ມັນໄດ້ເປັນສິບແລ້ວຈັກແມ່ນນີ້ ເພາະວ່າມາແຕ່ເຫິງເຕີບແລ້ວ ຍັງບໍ່ໄດ້ອອກມາແຕ່ນີ້. ສະບາຍດີພີ່ນ້ອງ. ຍຸງກໍຫຼາຍຫຼາຍ. ຍຸງຫຼາຍ ຂຸດໄປນຳ ແລ້ວກໍກົນໄປນຳ ແລ້ວກໍຄົວໄປນຳ. ສອງສາວມື້ນີ້ເຂົ້າປ່າຫາກົນຈິລໍ ຫາແນວກິນເພນກິນທ່ຽງເນາະ. ອັນນີ້ແມ່ນເຫັດຫຍັງພີ່ນ້ອງ? ໜ້າຊິແມ່ນເຫັດກິນບໍ່ໄດ້ເນາະ ເຊິ່ງກໍບໍ່ຈັກ ຖ່າຍມາໃຫ້ພີ່ນ້ອງເບິ່ງ ຜູ້ໃດຮູ້ກໍຄອມເມັນບອກແດ່ເດີ. ຕອນນີ້ເລາະມາເລື້ອຍໆ ພີ່ນ້ອງ ເລາະມາຮອດນາອັນພໍ່ນ້ອງກອນແລ້ວ. ອັນນີ້ຄືເປັນນາເພິ່ນເນາະ ມີແຕ່ນາໄຮ່ໜອງໄຮ່ໃຫຍ່. ວ້າ ອັນເພິ່ນເຮັດແບບວ່າປີນີ້ນະ ທັງຫວ່ານທັງດຳໃສ່ນຳກັນເລີຍ. ອັນນີ້ກໍຊິເປັນຮົ້ວກອກເພິ່ນເນາະ ກອກສູບນ້ຳ. ເລາະປ່າເລາະມາທາງນີ້ແຫຼະ ຫາກົນຈິລໍຍາມນີ້ ຫາກົນແຕ່ຕາມປ່າເນາະ ເພາະວ່າເພິ່ນຂຶ້ນຢູ່ປ່າຢູ່ໄຮ່ນາ ເຂົາເຈົ້າເຮັດໄຮ່ເຮັດນາເບິດແລ້ວ. ແລ້ວກໍໜີນ້ຳນຳເນາະ ເພາະວ່າຍາມນີ້ເຮົາດຳນາແລ້ວ ນ້ຳຢູ່ໄຮ່ນາມັນມີແລ້ວ ມັນກໍກົບຂຶ້ນມາຢູ່ປ່າ ເ ຫຼົບໜີຂຶ້ນມາຢູ່ປ່າ. ບັນຍາກາດກະແດດ ແດດ ເບິດຝົນແລ້ວກະແດດ. ນີ້ພີ່ນ້ອງ ອັນນີ້ຄືກົກຫົວສີດິນເນາະ ນີ້ ສະເອີນກົ້ນລົງເບິ່ງ ນີ້ຫົວຂອງເພິ່ນ ຫົວສີດິນ ໃບກະຊິປະມານນີ້ເນາະ ມັນມີສອງປະເພດເນາະ ກົກຫົວສີດິນ ໃບອີກແບບໜຶ່ງນະ ໃບນ້ອຍ ໃບນີ້ໃບໃຫຍ່ ມີສອງແບບ ທາງລົງຄືເກົ່າ. 2-3 ປີຄືນຫຼັງກີ້ນະ ພາກັນໄປກົ່ນຂາຍໂລລະ 15,000 ກີບ ແຕ່ວ່າຊຸມື້ນີ້ບໍ່ເຫັນເຂົາເຈົ້າຮັບຊື້ແລ້ວ. ອັນນີ້ນະຊິເປັນອັນຕົ້ນຜັກໜວດແມວພີ່ນ້ອງ ເບິ່ງແດ່ ມັນເປັນໜວດໆ ນີ້ລະຈັ່ງເອີ້ນວ່າຜັກໜວດແມວ ເອົາໄປກິນກັບແກງໜໍ່ໄມ້ແຊບເດ້. ມັນຊິມີລົດຊາດອອກແບບວ່າຂົມຈັກໜ່ອຍ ແຕ່ວ່າແຊບ. ເຮົາເອົາໄປກິນເຮົາກະຈີ່ຊະກ່ອນເນາະ. ໃບກະປະມານນີ້ແຫຼະເນາະ ຜູ້ໃດເຄີຍກິນແຫຼະເນາະ ຜັກໜວດແມວຄຸຍກັບແກງໜໍ່ໄມ້ຮ້ອນໆ. ໂອ້ ສະຍິງກະກົນໄປທັງໂນນຫີນແຫ່ ສຽງແກລ້ງແກລ້ງ. ນີ້ພີ່ນ້ອງ ອັນຄືຜົນງານຂອງມື້ນີ້ເນາະ ຜົນງານປົ່ນຈິລໍມື້ນີ້ ເອົາ ໄດ້ໄປແລ້ວ ໄດ້ຢູ່ພີ່ນ້ອງ ພໍໄດ້ປົ່ນ ປະມານຫວ່າງ ບໍ່ຮອດດອກ 100 ປະມານຫວ່າງ 50. ໂອ້ຍ ຕາຍໄປເບິດລະ ນີ້ ຖືວ່າໝານຢູ່ ອັນນີ້ຄື ໝານໆ ພີ່ນ້ອງ ໝານຢູ່ທຸກຄົນ ໝານຢູ່. ຈ້າ ພີ່ນ້ອງເຮົາ ສະດິງກະໝານໆ ມີທັງໃບຕອງນຳເນາະ ເພາະວ່າເພິ່ນໃສ່ໃບຕອງໄວ້ ຢ້ານມັນອອກ ກະອອກຄືເກົ່າ. ແມ່ນ ງາຂອງບໍ່ດີພີ່ນ້ອງ ກັບໜຶ່ງມາກະບໍ່ໄດ້ດິດ ຄາດີດມັນ ແມ່ນ ມັນກະດິດດອກດອກ. ໂອ້ຍ ເຈົ້າເອີຍ ງາບາດນີ້ ສະຍິງເພິ່ນກະຊິເມືອ ເຊີນກະຢູ່ນາເນາະ ເພາະວ່າຕອນນີ້ກະເລາະມາຮອດນາແລ້ວ. ໂອ້ຍ ເມື່ອຍ ສະຍິງກະຊິເລາະເມືອບັດນີ້ພີ່ນ້ອງ ກົນເລາະເມືອອີກ ຊິບໍ່ໄດ້ຕື່ມອີກບໍ່ ຈັກ 10 ຈັກ 20. ໂອ້ຍ ຄັນເມື່ອຍກະຊິຍ່າງນຳທາງ ຖ້າບໍ່ເມື່ອຍກະຊິເລາະຕາມປ່າພີ່ນ້ອງ ເມື່ອຍແຮງ ເມືອກ່ອນພີ່ນ້ອງ ບາຍບາຍ. ນີ້ພີ່ນ້ອງ ຈິລໍມາຮອດຕອນແລງເນາະ ວ່າຊິໄດ້ກິນຕອນເພນ ບໍ່ໄດ້ກິນຊ້ຳທຸກຄົນ ມາເຮັດກິນຕອນແລງເອົາເນາະ ເພາະວ່າຕອນເພນນະ ຫິວເຂົ້າແຮງ ກະເລີຍເຮັດກິນບໍ່ທັນ ກະເລີຍກິນໄປແນວໃໝ່ ກະເລີຍກາຍເປັນເມນູອາຫານແລງ ມາເຮັດກິນຕອນແລງ. ບາດນີ້ຊິໃສ່ຂີ້ຈິລໍ ບາດນີ້ພີ່ນ້ອງ ມາບາດນີ້ຊິໃສ່ຂີ້ຈິລໍອອກເນາະພີ່ນ້ອງ ໃສ່ຂີ້ຈິລໍກະຄືແບບເອົາຂີ້ມັນອອກຫັ້ນແຫຼະ ພາສາໄທບໍ່ຮູ້ວ່າເອີ້ນຈັ່ງໃດເນາະ ພາສາລາວຊິເອີ້ນວ່າໃສ່ຂີ້ ເສຍຂີ້ ເອົາຂີ້ມັນອອກຫັ້ນແຫຼະ ເອົາສ່ວນທີ່ເຮົາບໍ່ກິນອອກ. ຕົວແມ່ນະ ກົ້ນ ສະຍິງອະລະສະອອນກົ້ນຈິລໍ ເພາະວ່າມັນມັນຍາມນີ້ນະ ກົ້ນມັນກະເລີຍໂຕນ. ນີ້ ເຫັນບໍ່ ນີ້ທຸກຄົນ ອັນຂາວໆທີ່ຢູ່ໃນທ້ອງເພິ່ນນະ ຄືແມ່ນເປັນມັນຈິລໍເນາະ ນີ້. ຕອນແລກວ່າຊິໄດ້ມາເຮັດກິນເພນ ບໍ່ທັນພີ່ນ້ອງ ຫິວເຂົ້າແຮງ ກະເລີຍ ໂອ້ ວ່າໄປກິນ ເຮັດເມນູກິນຕອນແລງວ່າ. ຊິປົ່ນກິນກັບໝາກແຕງ ໝາກແຕງທີ່ປູກໄວ້ຕັ້ງແຕ່ພຸ້ນແຫຼະ ເປັນໝາກແລ້ວ ໝາກໃຫຍ່ແລ້ວ ພໍໄດ້ເກັບກິນກັບປົ່ນ ບໍ່ໄດ້ຕຳ ບໍ່ມີເຄື່ອງຕຳ. ຕົວເປັນປີກ ເຮົາກະປິດປີກອອກນຳເນາະ ຄັນໂຕບໍ່ເປັນປີກກະບໍ່ໄດ້ປິດແຫຼະ. ປິດປີກເສຍຂີ້. ຈັ່ງຊີ້ແຫຼະ ອາຫານບ້ານນອກບ້ານນາພີ່ນ້ອງ ກິນຈິຫຼໍ່. ຈັກໜ້ອຍກໍຮອດຍາມໃສ່ເບັດກົບເບັດປາແລ້ວນີ້ ຈັກໜ້ອຍເຂົ້າພັນສາ. ເຂົ້າພັນສາກໍເລີ່ມໃສ່ເບັດ. ນີ້ພີ່ນ້ອງ ໃສ່ແລ້ວແລ້ວທຸກຄົນ. ນີ້ ອັນນີ້ຄືໝາກແຕງທີ່ຕຽມໄວ້ກິນກັບປົ່ນເນາະ ໝາກແຕງທີ່ປູກໄວ້ກັບແມ່ຕັ້ງແຕ່ເດືອນ 6 ເນາະ ເດືອນ 6 ເດືອນ 7 ນີ້ແຫຼະ ຕອນທີ່ລົງນານະ. ນີ້ ວ່າຊິໄດ້ເກັບກິນຕອນດຳນາເນາະ ແຕ່ວ່າດຳນາແລ້ວແລ້ວ ເຮົາກໍໄດ້ເກັບກິນ ເພາະວ່າເຮົາກໍໃຫຍ່ ດຳນາແລ້ວກ່ອນເນາະ. ນີ້ ບັດນີ້ກໍຊິມາຂົ້ວເນາະ ເອົານ້ຳໃສ່ ເອົານ້ຳໃສ່ແລ້ວ ແລ້ວກໍໃສ່ເກືອເນາະ ໃສ່ເກືອຈັກໜ້ອຍ ເອົາໄປຂົ້ວບັດນີ້ ເພາະວ່າເຮົາຊິປົ່ນຢູ່ ເຮົາບໍ່ໃສ່ເກືອຫຼາຍເນາະ ດຽວມັນຊິເຄັມ ເພາະວ່າປັດປົ່ນແລ້ວຍັງຊິໃສ່ນ້ຳປາອີກຢູ່. ດຽວຫາບ່ວງຂະລົນກ່ອນ. ໃສ່ແຕ່ເກືອຢ່າງດຽວເນາະ ແປ້ງນົວນະ ຖ້າໄປໃສ່ບັດປົ່ນ. ຄ່ຳມາກໍສຽງເປັດສຽງໄກ່ ເພາະວ່າເກືອເຂົ້າເພິ່ນເດ້ ເພິ່ນພາກັນກິນເຂົ້າ. ຝົນຈອດໆເລີຍພີ່ນ້ອງ ຟ້າກໍຮ້ອງຄຶ້ງໆ ຝົນຊິຕົກບໍ່ມື້ແລງ. ຝົນຈວດໆ ຫຼືຝົນຈອດໆ. ມາເດີທຸກຄົນ ກິນປົ່ນຈິຫຼໍ່ນຳສາວເອີນເດີ ບໍ່ທັນປົ່ນຊ້ຳ ເອີ້ນໄວ້ກ່ອນ ດຽວຊິລືມ. ນີ້ ຕອນນີ້ນ້ຳເລີ່ມແຫ້ງແລ້ວພີ່ນ້ອງ ນ້ຳແຫ້ງກໍປົງໄດ້ເນາະ ຂົ້ວໄປເລື້ອຍໆ ຈົນນ້ຳມັນແຫ້ງ ຖ້າໃຫ້ນ້ຳແຫ້ງຈັ່ງປົງ. ປົງໝໍ້ລົງແລ້ວກໍຕຽມຊິປົ່ນເນາະ ບາດຊິປົ່ນນີ້ກໍໄດ້ປິດຕີນອອກອີກແລ້ວນີ້ ຕີນນ້ອຍໆມັນ ປິດອອກ ເພາະຊັ້ນກໍຢ້ານມັນຄາຄໍໄດ້ ຄັນບໍ່ເອົາອອກກໍໄດ້. ນີ້ ຫຼັງຈາກປົງມາແລ້ວກໍຕັກໃສ່ຖ້ວຍປະໄວ້ເນາະ ບັດນີ້ກໍຊິມາຕົ້ມນ້ຳປາແດກເນາະ ຕຽມຊິໃສ່ປົ່ນ. ນີ້ ຕົ້ມນ້ຳປາແດກໃສ່ປົ່ນຈິຫຼໍ່. ນີ້ກໍຊິເປັນສູດຂອງຄົນລາວເນາະ ຄົນລາວກ່ອນຊິປົ່ນກໍຕ້ອງໄດ້ໃສ່ນ້ຳປາແດກເນາະ ປົ່ນຈິຫຼໍ່. ນີ້ນ້ຳປາແດກຕົ້ມແລ້ວລະພີ່ນ້ອງ ຕົ້ມແລ້ວແລ້ວ. ບັດນີ້ກໍຊິມາຈີ່ໝາກພິກຕຽມປົ່ນເລີຍ. ນີ້ໝາກພິກກະຈີ່ໃສ່ສອງໝາກເນາະ ເພາະວ່າຢ້ານມັນເຜັດ ສາວເອີນກະເປັນຄົນບໍ່ກິນເຜັດເນາະ ທຳມະດາ ກິນທຳມະດາ. ດຽວຕຳໝາກພິກກ່ອນ ແລ້ວຈັ່ງຊິປິດຕີນຈິຫຼໍ່ລົງ ເອີຍ ປິດຕີນຈິຫຼໍ່ອອກ. ນີ້ ບັດນີ້ມາປິດຕີນຈິຫຼໍ່ອອກໃສ່ຄົກນຳ ບັດນີ້ມາປິດຕີນຈິຫຼໍ່ອອກ ບັດນີ້ ນີ້ ປົ່ນ ຕ້ອງປິດອອກ ເພາະວ່າຢ້ານມັນຄາຄໍ. ນີ້ທຸກຄົນ ໃສ່ເບິດເລີຍເນາະ ເພາະວ່າປົ່ນເອົາເບິດເລີຍ. ບັດນີ້ກໍຊິມາຕຳ ບັດນີ້ຕຳໃຫ້ຈິລໍມັນໝຸ່ນ ຈັ່ງໃສ່ນ້ຳປາແດກ. ຕອນຂົ້ວນະກໍໃສ່ເກືອ ບັດມາປົ່ນໃສ່ນ້ຳປາແດກ ໃສ່ນ້ຳປາອີກ ມີແຕ່ແນວເຄັມໆ ເພາະວ່າຕອນຂົ້ວກໍໃສ່ບໍ່ຫຼາຍເກືອ ກໍຢ້ານມັນເຄັມ ເພາະວ່າຍັງຊິໃສ່ທັງນ້ຳປາ ແລະກະປາແດກ. ມີຜັກລວກກິນເດ້ເນາະ ຜັກອັນບົ້ງ ຍອດຜັກບົ້ງ ຫຼືຍອດອັນບວບເນາະ ຍອດບວບ ແຕ່ວ່າມີໝາກແຕງໝາກດຽວຫັ້ນແຫຼະ ກິນກັບກໍໄດ້. ຜັກຕາວກໍແກ່ໄປແລ້ວ. ນີ້ໃສ່ປາແດກແລ້ວລຽບຮ້ອຍແລ້ວພີ່ນ້ອງ. ບັດນີ້ກໍຊິມາໃສ່ນ້ຳປາກັບແປ້ງນົວເນາະ. ພໍໆ ມັນຊິເຄັມ. ໃສ່ຜົງນົວ ເຄັດລັບຄວາມແຊບ. ນີ້ແລ້ວແລ້ວ ຫອມກໍບໍ່ມີໃສ່ ບໍ່ໄດ້ປູກຫອມ. ບັດນີ້ກໍຕັກໃສ່ຖ້ວຍບັດນີ້ພີ່ນ້ອງ. ມາເດີ ມາເດີທຸກຄົນ ກິນເຂົ້ານຳກັນເດີພີ່ນ້ອງ. ກິນເຂົ້າກັບປົ່ນຈິລໍຍາມແລງເນາະ. ບັນຍາກາດຕອນນີ້ກໍຮ້ອນຊະເຫຼືອເກີນ ເຫື່ອຕອນນີ້ນະ ປ້າ ຢາກຟ້າວກິນເຂົ້າໃຫ້ມັນແລ້ວ ແລ້ວກໍຟ້າວໄປອາບນ້ຳຕອນນີ້ນະ ມັນຮ້ອນແຮງ. ນີ້ ເສັດເປັນທີ່ລຽບຮ້ອຍ. ນີ້ ບັດນີ້ມາປາດໝາກແຕງໃສ່ອັນນີ້ໄວ້ ໃສ່ຖາດ. ບໍ່ໄດ້ລອກເນາະ ເພາະວ່າສະເອີນບໍ່ມັກກິນແບບລອກ. ລາງຄົນກໍມັກແບບວ່າລອກກາບກ່ອນເນາະ ແຕ່ວ່າສະເອີນນີ້ມັກກິນແບບບໍ່ໄດ້ລອກກາບ. ນີ້ພີ່ນ້ອງ ແລ້ວໄປແລ້ວ. ມາເດີພີ່ນ້ອງ ກິນເຂົ້ານຳກັນເດີ. ມາ ມາກິນເຂົ້ານຳສະເອີນເດີທຸກຄົນ. ມາຈ້າ ມາຈ້າ ກິນເຂົ້ານຳກັນພີ່ນ້ອງ ກິນເຂົ້ານຳກັນເດີທຸກຄົນ. ປົ່ນຈິລໍລອບແລງ ອາຫານແລງເນາະ ເມນູປົ່ນຈິລໍ. ພີ່ນ້ອງ ຊິໄດ້ຂໍໂຕກິນເຂົ້າກັນເດີທຸກຄົນ. ສຳລັບມື້ນີ້ກະຊິໄດ້ຂໍໂຕຈົບໄວ້ສ່ຳນີ້ເນາະ. ຂອບຄຸນຂອບໃຈທຸກຜູ້ທຸກຄົນທີ່ເຂົ້າມາເບິ່ງເນາະ. ສຳລັບມື້ນີ້ກະສະບາຍດີ ແລະ ສະຫວັດດີຈ້າ. ມື້ໜ້າພົບກັນໃໝ່ ບາຍບາຍ.